ມື້ນີ້ເຮົາຊິມາຣີວິວ ຣີໂມດແອ ເພິ່ນວ່າໃຊ້ໄດ້ຫຼາຍຍີ່ຫໍ້ວ່າຊັ້ນ ຂອງລະຫັດນີ້ລະ ຂອງຍີ່ຫໍ້ຫຍັງກໍບໍ່ຮູ້ດອກ ຊື້ມາ. ນີ້ໜ້າຕາຊິເປັນຈັ່ງຊີ້. ຫຼັງຈາກເຮົາແກະອອກມາແລ້ວ ເຮົາກໍໃສ່ຖ່ານ ໃສ່ຖ່ານເຂົ້າໄປ ຖ່ານກໍຖ່ານນ້ອຍ ຖ່ານຣີໂມດທົ່ວໄປຫັ້ນແຫຼະ ຣີໂມດໂທລະທັດເຮົາ. ຕົວນີ້ມັນສະໄລລົງໄດ້ ມີປຸ່ມເຊັດມີຫຍັງ ແລ້ວກໍມີຄູ່ມືມາໃຫ້. ຄູ່ມືນີ້ມັນຊິມີ ເມື່ອກີ້ມີຊຳຊຸງ ມີຫຼາຍໆໂຕຫັ້ນແຫຼະເນາະ ຮິຕາຊິກໍມີ ມິດຊູບິຊິ. ມິດຊູບິຊິກໍມີ ແລ້ວກໍຊິມີຕົວເລກທາງຫຼັງ ເປັນຕົວເລກ ເລກໂຄດ ຫຼືວ່າເລກສັນຍານມັນຫັ້ນແຫຼະ ກໍບໍ່ຮູ້ວ່າເຂົາເອີ້ນຫຍັງ. ຖ້າແມ່ນວ່າ ແຕ່ວ່າຂອງພານາຊິບໍ່ມີ ບໍ່ເຫັນເດີນີ້ເດີ ເພາະວ່າຂ້ອຍຊິຊື້ມາລອງແອຂ້ອຍນີ້. ແອຂ້ອຍແມ່ນຂອງພານາ ມັນຢູ່ໃນນີ້ ມັນບໍ່ມີຕົວເລກຫັ້ນນະ. ບາງຄົນອາດຊິໃຊ້ບໍ່ເປັນ ຊື້ມາແລ້ວເປີດແລ້ວມັນບໍ່ໄດ້ເດ້ ເຖິງຊິເປີດກໍບໍ່ໄດ້ເດີ. ຊິລອງເບິ່ງແອຂ້ອຍເດີ ມັນບໍ່ໄດ້ ຍ້ອນຫຍັງ? ຕົວເລກ ຕ້ອງເບິ່ງຕົວເລກຂ້າງຫຼັງ ເຮົາຕ້ອງມາເຊັດຕົວເລກມັນກ່ອນ. ເປີດຂຶ້ນມາ ຄັນແມ່ນເຮົາ ສົມມຸດວ່າເຮົາຮູ້ຕົວເລກມັນແລ້ວ ແອເຮົາຕ້ອງໝາຍເລກນີ້ຫັ້ນນະ. ເປີດຂຶ້ນມາແລ້ວ ສະໄລຕົວນີ້ລົງ ແລ້ວມາກົດເຊັດ ເຊັດປະມານ 3-4 ວິ ຕົວນີ້ມັນຊິເຕັ້ນກະພິບຕັບໆ ແລ້ວເຮົາເລື່ອນໄປບາດນີ້ ເຫັນບໍ່? ມັນຊິມີໝາຍເລກມັນ ເຮົາເບິ່ງຕາມຄູ່ມືນີ້ ແອເຮົາມັນຢູ່ເລກໃດ ເຮົາກໍກົດຂຶ້ນກົດລົງກໍໄດ້ ຫຼືວ່າກົດຂຶ້ນກົດລົງກໍໄດ້. ໃນກໍລະນີວ່າແອຜູ້ໃດ ຖ້າແມ່ນຖືກໝາຍເລກແລ້ວເຈົ້າກົດໂອເຄນີ້ ມັນຊິຢຸດ ຢຸດແລ້ວເຮົາຈັ່ງໄປເປີດແອເຮົາ ແລ້ວມັນກໍຊິໄດ້ປີດຂຶ້ນໂລດດອກ. ຖ້າແມ່ນຖືກເລກມັນ ຕ້ອງເບິ່ງເລກຕົວນີ້ກັບໃນຄູ່ມືນີ້ຖືກກັນບໍ່ ກັບຍີ່ຫໍ້ແອເຮົາ. ສ່ວນຕົວນີ້ບັດນີ້ ຂອງພານາ ຫຼືວ່າຫຼາຍຍີ່ຫໍ້ນະ ກໍອາດຈະບໍ່ມີເນາະ ບໍ່ມີຕົວເລກຢູ່ໃນຄູ່ມືເຂົາເຈົ້າໃຫ້ມາ. ເຮົາຊິເຮັດແນວໃດບັດນີ້? ເຮົາກໍຕ້ອງມາສຸ່ມໃຫ້ມັນຄົ້ນຫາອັດຕະໂນມັດເອງ. ຂັ້ນຕອນແລກຕ້ອງມາປິດຕົວນີ້ກ່ອນ ປິດບໍ່ໃຫ້ອັນເລກອົງສາຂຶ້ນ ແລ້ວເຮົາມາກົດເຊັດ ເຊັດຄ້າງໄວ້ ຕົວນີ້ແຫຼະ ຕົວນີ້ແຫຼະຊິເຕັ້ນມັບໆຄືກັນ ແລ້ວເຮົາມາກົດເປີດ ປຶບ ກົດເປີດແລ້ວມາກົດເຊັດອີກ. ແລ້ວຣີໂມດມັນຈະຄົ້ນຫາໂດຍອັດຕະໂນມັດວ່າແອຂອງເຮົານີ້ມັນຖືກເລກໃດ. ກະຖືໄວ້ກະບໍ່ດົນ ສູງສຸດກໍປະມານ 4-5 ນາທີນີ້ແຫຼະ ເຮົາກໍຖືໄວ້. ຖືກແລ້ວ ຄັນຖືກແລ້ວເຮົາກົດໂອເຄ ໂອເຄໃຫ້ມັນຢຸດ. 676 ເຫັນບໍ່? ເມື່ອກີ້ນີ້ຂ້ອຍກົດບໍ່ທັນເນາະ ກົດຢຸດບໍ່ທັນ ແລ້ວເຮົາມາຢຸດຢູ່ເລກນີ້ ແລ້ວເຮົາກົດຖອຍມາ ເມື່ອກີ້ນີ້ 676 ຫັ້ນນະ. ຖ້າແມ່ນມັນຢຸດເຕັ້ນຊີ້ ແມ່ນໃຫ້ເຮົາກົດເຊັດໃໝ່ກ່ອນ. ລືມໄປ ຕ້ອງກົດໂອເຄກ່ອນ. ປຸ່ມກໍຢາກກົດຍາກໜ້ອຍໜຶ່ງ. ກົດໂອເຄແລ້ວຈັ່ງມາກົດເຊັດໃໝ່ ໃຫ້ມັນເຕັ້ນ. ເຕັ້ນແລ້ວເຮົາກົດຖອຍມາເມື່ອກີ້ນີ້ ມັນກາຍເດ້. ເດ້ 676 ແລະໜ້າປັດໂຕອົງສາມັນຊິຂຶ້ນ ຖ້າແມ່ນຖືກຫັ້ນນະ ແລ້ວກົດໂອເຄ ເດ້ ບາດນີ້ປັບໄດ້ ປັບຂຶ້ນປັບລົງໄດ້ນະ. ປະມານນັ້ນ ປິດ ຫຼືວ່າສະວິມ ເດ້. ເຮົາສັງເກດເຫັນວ່າຕົວໜ້າສະວິມມັນ ຕົວນີ້ແມ່ນໂອໂຕ້ສະວິມ ຄັນແມ່ນຢາກໃຫ້ມັນໂອໂຕ້ເອງ ເຮົາກົດ ປຶບ ມັນຈະໂອໂຕ້. ປິດຫຍັງໄດ້ເບິດປົກກະຕິ. ບໍ່ ເປີດ ເຮົາເປີດເທື່ອໜ້າເຮົາຊິບໍ່ໄດ້ເຊັດເລີຍ ເພາະວ່າຕົວເລກມັນຢູ່ຄ້າງໆຢູ່ນີ້ເລີຍ. ຖືວ່າກະໄດ້ເລື່ອງໂອເຄຢູ່ ໃນກໍລະນີທີ່ວ່າຜູ້ໃດອັນເຮັດຄູ່ມືເສຍອີ່ຫຍັງຫັ້ນນະ ຄູ່ມືເສຍເຮົາຕ້ອງໄດ້ເຮັດແບບສຸ່ມຫາໂອໂຕ້ ຫຼືວ່າຄູ່ມືຍັງໆ ເຮົາກໍສາມາດເບິ່ງໄດ້ຕາມນີ້. ກໍໂອເຄຢູ່ ໃຊ້ ຊື້ມາເນາະ ຖືວ່າໃຊ້ໄດ້ ເບິດເທົ່ານັ້ນ.